ເຊິ່ງໄດ້ມີພິທີເປີດຂະບວນການວັນສັກວັກຊີນແຫ່ງຊາດ ແລະ ຢອດວັກຊີນປ້ອງກັນພະຍາດເປ້ຍລອຍ ໂປລີໂອ ໃຫ້ເດັກເປົ້າໝາຍອາຍຸ 0 ຫາ 59 ເດືອນ ທີ່ເຂົ້າໂຮງຮຽນ ແລະ ບໍ່ໄດ້ເຂົ້າໂຮງຮຽນໃນທົ່ວແຂວງໄຊຍະບູລີ. ພິທີເປີດຂະບວນການ ວສສ ຢອດຢາວັກຊີນປ້ອງກັນພະຍາດເປ້ຍລອຍ ໂປລີໂອ ໃຫ້ເດັກນ້ອຍເປົ້າໝາຍ 0 ຫາ 59 ເດືອນທີ່ເຂົ້າໂຮງຮຽນ ແລະ ບໍ່ໄດ້ເຂົ້າໂຮງຮຽນ ໃນແຂວງໄຊຍະບູລີ ໄດ້ຈັດຂຶ້ນໃນວັນທີ 3 ມີນາ 2026 ທີ່ສະໂມສອນໃຫຍ່ຂອງແຂວງ ໂດຍການເຂົ້າຮ່ວມຂອງ ດຣ. ນາງ ໄກຍະສອນ ສີດາ ຮອງປະທານຄະນະກຳມະການເພື່ອແມ່ ແລະ ເດັກຂັ້ນແຂວງ, ຫົວໜ້າພະແນກສາທາລະນະສຸກແຂວງ, ມີບັນດາທ່ານຄະນະກຳມະການເພື່ອແມ່ ແລະ ເດັກຂັ້ນແຂວງ, ຂັ້ນເມືອງໄຊຍະບູລີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ດຣ. ນາງ ໄກຍະສອນ ສີດາ ໄດ້ກ່າວເປີດພິທີບາງຕອນ. ທ່ານໄດ້ກ່າວວ່າ, ປີນີ້ກໍເປັນປີທີ່ມີຄວາມໝາຍຄວາມສຳຄັນ ແລະ ຕິດພັນກັບການເຕີບໃຫຍ່ຂະຫຍາຍຕົວທາງດ້ານວຽກງານສາທາລະນະສຸກ, ກໍຄືວຽກງານກັນພະຍາດ, ຫຼຸດຜ່ອນອັດຕາການເຈັບເປັນ ແລະ ເສຍຊີວິດຂອງແມ່ ແລະ ເດັກ ຈາກພະຍາດທີ່ສາມາດປ້ອງກັນດ້ວຍວັກຊີນ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ, ຢູ່ໃນ ສປປ ລາວ ພວກເຮົາໄດ້ຮັບການລາຍງານກໍລະນີພົບເຊື້ອພະຍາດໂປລີໂອ ແລະ ພະຍາດໝາກແດງທີ່ຖືກຢັ້ງຢືນຈາກຫ້ອງວິເຄາະປະເທດຍີ່ປຸ່ນ ແລະ ສູນລະບາດວິທະຍາ ສປປ ລາວ ໃນປີ 2025 ກໍໄດ້ຖືກເປັນການປະກາດເປັນປະເທດທີ່ມີການລະບາດພະຍາດໂປລີໂອ ແລະ ພະຍາດທີ່ສາມາດກັນດ້ວຍວັກຊີນ ແມ່ນເກີດຂຶ້ນໃນຫຼາຍແຂວງຫຼາຍເມືອງ, ໂດຍສະເພາະແມ່ນບ້ານຂອງເມືອງທີ່ຕິດຊາຍແດນ ແລະ ຈຳນວນບ້ານດັ່ງກ່າວແມ່ນການປົກຄຸມຂອງເດັກທີ່ໄດ້ຮັບວັກຊີນກັນພະຍາດຕ່ຳ ແລະ ຕິດຕໍ່ກັນຫຼາຍປີ. ຈຳນວນເດັກທີ່ບໍ່ໄດ້ຮັບວັກຊີນແມ່ນຖືກສະສົມເພີ່ມຈຳນວນຂຶ້ນໃນແຕ່ລະປີ ເຊັ່ນ ໃນເຂດຕົວເມືອງທີ່ມີປະຊາກອນຫຼາຍ, ເຂດປະຊາກອນໜ້ອຍ ແລະ ເຂດເຂົ້າເຖິງຍາກ, ເຊິ່ງເປັນສິ່ງທ້າທາຍອັນໃຫຍ່ຫຼວງ ແລະ ສົ່ງຜົນກະທົບເຮັດໃຫ້ເກີດມີການລະບາດຂອງພະຍາດໂປລີໂອ ແລະ ໝາກແດງຢູ່ບາງແຂວງ. ໃນປີ 2015 ແລະ 2025 ທາງພາກກາງ ແລະ ພາກໃຕ້. ດັ່ງນັ້ນ, ເພື່ອຍົກລະດັບອັດຕາການຮັບວັກຊີນພະຍາດໂປລີໂອ, ພະຍາດໝາກແດງໃຫຍ່, ໝາກແດງນ້ອຍໃຫ້ສູງຂຶ້ນໃນແຕ່ລະເຂດບ້ານ ແລະ ຫຼຸດຜ່ອນການພາດໂອກາດເດັກນ້ອຍທີ່ບໍ່ໄດ້ຮັບວັກຊີນກັນພະຍາດໃນຮອບປົກກະຕິຜ່ານມາ, ກະຊວງສາທາລະນະສຸກ ກໍຄືສູນສຸຂະພາບແມ່ ແລະ ເດັກ ຄູ່ຮ່ວມພັດທະນາ ຈຶ່ງໄດ້ຈັດຕັ້ງປະຕິບັດເປີດຕັ້ງຂະບວນການຢອດວັກຊີນໃຫ້ເດັກນ້ອຍກຸ່ມເປົ້າໝາຍທຸກຄົນໄດ້ຮັບວັກຊີນທຸກທົ່ວໜ້າ, ໂດຍບໍ່ໃຫ້ເດັກຄົນໃດພາດໂອກາດ. ເຊິ່ງຂະບວນການສັກວັກຊີນຢອດຢາກັນພະຍາດນີ້ ໄດ້ເລີ່ມຈັດຕັ້ງປະຕິບັດໃນຂອບເຂດທົ່ວແຂວງໄຊຍະບູລີ ຄັ້ງທີ 1 ໃນລະຫວ່າງວັນທີ 2 ຫາ 11 ມີນາ 2026 ແລະ ຄັ້ງທີ 2 ໃນລະຫວ່າງວັນທີ 23 ມີນາ ຫາ 2 ເມສາ 2026. ຈາກນັ້ນ, ບັນດາທ່ານການນຳຂັ້ນແຂວງຂັ້ນເມືອງ, ຄະນະກຳມະການເພື່ອແມ່ ແລະ ເດັກຂັ້ນແຂວງຂັ້ນເມືອງ, ບັນດາທ່ານທີ່ເຂົ້າຮ່ວມໃນພິທີກໍໄດ້ຢອດວັກຊີນໃຫ້ລູກຫຼານຢູ່ຕາມຈຸດບໍລິການຕື່ມອີກ.